ສະບາຍດີ ສະບາຍດີ, ມື້ນີ້ຊິມາເຮັດອັນເຝີເປັດເນາະເຈົ້າ, ເຝີເປັດ. ຂ້ອຍກໍມີອັນເປັດຢູ່ໃນໝໍ້ນີ້ລະ ໂຕະຂ້າງນ້ຳລະ ແລ້ວກໍມີອັນ ແມ່ນຫຍັງ ດອກດາວຫັ້ນ ແລ້ວກໍມີອັນຫົວຜັກກາດຂາວ. ຂ້ອຍກໍອັນນັ້ນ ເອົາຜັກບົ່ວຜັກທຽມຕົ້ມລົງໃສ່ນຳກັນນີ້ແຫຼະ ຕຸນໄວ້ນີ້ແຫຼະ ແລ້ວບັດຕົ້ມມ້ຽນ ໄດ້ໄປເຮັດແນວອື່ນ ປຸງມ້ຽນພ້ອມ ໄດ້ໄປເຮັດແນວອື່ນ ບັດກັບມາແລ້ວມັນກະສຸກເນາະ. ອັນ ມື້ນີ້ເຮັດ ຄິດວ່າງ່າຍແລ້ວເດ້ນີ້ ອັນ ນ້ຳຊີອິ້ວຂາວ ນ້ຳຊີອິ້ວຫວານຂາວ ອັນນີ້ ນ້ຳຊີອິ້ວດຳ ນ້ຳຊີອິ້ວຫວານດຳ. ເອົາພວກນີ້ໃສ່ ມັນຊິຢາກໃຫ້ນ້ຳມັນເປັນສີແດງຄືກັນກັບຕົ້ມເຄັມຫັ້ນນະພວກເຈົ້າ. ເຮົາເອົາເສັ້ນເຝີເຮັດ ກໍຄືກັບໝີ່ເປັດ ແຕ່ວ່າເຮົາຫາກບໍ່ມີໝີ່ວ່າຊັ້ນຊະ ເຮົາເອົາເສັ້ນເຝີ. ເອົາເກືອໃສ່ ເອົາຜົງອະລ່ອຍດີໃສ່ ແລ້ວບັດນີ້ລະກະປິດຝາມ້ຽນ ຕົ້ມໄວ້ນີ້ແຫຼະ ເປັນຊົ່ວໂມງພຸ້ນແຫຼະ ແລ້ວເຮົາກໍມາລວກໝີ່ໃສ່ເນາະ ເປັນວ່າເສັດ. ເກັບອັນຫອມປ້ອມ ມັນນັ້ນ ມັນໃຫຍ່ແລ້ວມັນຖີກັນຫຼາຍ ເກັບເອົາອອກ. ຕອນນີ້ເຖິງເວລາເອົາໄປກິນລະ. ແຍງຢູ່ນີ້ກໍໄດ້ແຕ່ແຍງຊື່ໆ. ເອົາມັນບາງໆ ໃຫ້ມັນຕົ້ນໃຫຍ່. ສ່ຳນີ້ກໍພໍລະ. ຕາເວັນກຳລັງສ່ອງລົງມາໃສ່. ແລ້ວກໍມີຜັກທຽມນີ້ ຜັກທຽມ ຜັກຊີ ຫອມປ້ອມ ຜັກບົ່ວ. ອັນນີ້ກໍພໍໄດ້ໃສ່ເຄື່ອງປົນເຄື່ອງແຈ່ວ. ອັນນີ້ຕົ້ນຂີ້ຫູດ ບໍ່ແມ່ນ ຕົ້ນນັ້ນ ຜັກອີ່ຕູຕັ້ງແຕ່ປີກາຍນີ້. ເອົາຜັກຊີຫວ່ານມັນກໍລົງມາຈ່ອມມາຈ່ອຍນີ້. ອັນນີ້ກໍຜັກຫອມແພ້ວ ອັນນັ້ນກໍມ່ອນລ້ຽງມ່ອນ ເພິ່ນເອົາໄປໃສ່ນ້ຳຊຸບກໍແຊບເດ້ນີ້ນະ. ຂ້ອຍກໍຊິເອົາໄປໃສ່ນ້ຳເຝີເປັດຂ້ອຍກ່ອນ. ອັນນັ້ນກໍແມ່ນອັນຕົ້ນໃບຂີ້ຫູດ. ຫອມແກ້ວນີ້ກໍເລີ່ມຂຶ້ນມາໃໝ່ລະ ຕົ້ນເກົ່າ. ອັນນີ້ກໍເອົາມາປູກໃໝ່ ປູກໃສ່ກະຖາງນີ້ແຫຼະ ພໍໄດ້ເກັບກິນພວກເຈົ້າ. ອັນນີ້ກໍຜັກຫອມຂາວ ອັນນີ້ກໍກຳລັງປຸງໃໝ່. ອັນນັ້ນກໍນັ້ນ ຜັກເຄົ້າທອງ ເອົາກິນກັບລາບ ກັບປົ່ນ ກັບແຈ່ວ. ອັນນີ້ກໍຕົ້ນມະກອກນ້ຳ ຕົ້ນໃຫຍ່ນີ້ກໍແມ່ນອັນ ໝາກມ່ອນລ້ຽງມ່ອນ. ອັນນີ້ຜັກກາດ ຊິໄດ້ມາເກັບແຫຼະ ໄດ້ມາເກັບແລ້ວມື້ນີ້. ນີ້ກໍຫອມອັນຊັອກໂກແລັດມິ້ນນັ້ນນະ. ອັນນີ້ກໍໝາກກະທັນຍັງບໍ່ທັນເປັນນັ້ນເທື່ອ. ຕົ້ນໄມ້ຕົ້ນຕອກ ໄດ້ຍ່າງແຍງແຕ່ລະເຊົ້າເນາະ. ນີ້ຜັກກາດ ນີ້ຂ້ອຍກໍເອົາມາໄວ້ນີ້ເຕົ້າໜຶ່ງ. ສະບາຍດີ ສະບາຍດີ. ມື້ນີ້ຊິມາເກັບຜັກກາດ ຊິມາເກັບຜັກກາດຄັ້ນສົ້ມ. ຜັກກາດຂ້ອຍຢູ່ ຕັດອອກແບບນີ້ແລ້ວ ອີກ 2 ອາທິດນີ້ຂຶ້ນມາໃໝ່ໄດ໋ນີ້ ຂ້ອຍເຈົ້າ. ເຮົາຊິໄປເອົາອີກໜ້າບ້ານພ້ອມ. ເອົາຈົນກ້ຽງເລີຍ ຂ້ອຍຈະປ່ອຍໃຫ້ມັນຂຶ້ນມາໃໝ່. ອັນນີ້ກໍຊິໄດ້ໄປເອົາຕົວນີ້ອີກ. ມາເອົາຕົວນີ້ບັດນີ້. ມີສອງຕົ້ນທີ່ໜ້າບ້ານ. ນີ້ກຳລັງຊິເຮັດສວນຜັກໃໝ່ ປູກບັກແຕງ. ຕົ້ນແຄວນີ້ ນີ້ເອົາເບິດເລີຍ. ມັນເປັນດອກແລ້ວ. ເອົາໃຫ້ມັນປົ່ງໃໝ່. ຍັງຕົ້ນນີ້ ແກ່ນບັກແຕງຫາກໍຊິອອກ ຂ້ອຍກໍຊິເອົາມາລົງຢູ່ແຖວນີ້ນີ້ແຫຼະ. ກຳລັງຊິເສຍຫຍ້າອອກ ແລ້ວກໍຊິເອົາບັກແຕງພວກນີ້ມາລົງໃສ່. ໝາກເລັ່ນກໍງາມໆ. ບໍ່ຮູ້ວ່າຊິເປັນໜ່ວຍນ້ອຍໜ່ວຍໃຫຍ່. ບັກຫຸ່ງນັ້ນຂ້ອຍວາງແຜນ ຂ້ອຍຊິຕັດມັນອອກ ແລ້ວຂ້ອຍຊິເອົາອັນໂຕນັ້ນມັນມາການໃສ່ ເພາະວ່າໂຕນີ້ມັນໜ່ວຍນ້ອຍ ໜ່ວຍມັນປ້ອມໆ ນ້ອຍໆ ມັນບໍ່ຄືໂຕນີ້ ໂຕນີ້ມັນໜ່ວຍໃຫຍ່. ກໍໄດ້ຜັກໄປກິນກັບເຝີແລ້ວເດ້ນີ້ພວກເຈົ້າ ກັບເຝີກັບສົ້ມຜັກແລ້ວເດ້ນີ້. ນີ້ ປະມານນີ້ເດ້ ຢູ່ສວນຜັກນ້ອຍຂ້ອຍ. ໝາກນາວຍັງບໍ່ແກ່. ມາບັດນີ້ມາເລີ່ມລ້າງຜັກກາດແລ້ວບັດນີ້. ມາລ້າງຢູ່ນີ້ແລ້ວກໍໄດ້ເອົານ້ຳຫົດຜັກໄປເລີຍ. ລ້າງອັນປະມານສອງນ້ຳພຸ້ນແຫຼະ ສອງນ້ຳສາມນ້ຳ ແລ້ວຂ້ອຍກໍເອົາມາແຊ່ໃສ່ເກືອ ເອົາເກືອມາໂຮຍ. ຕອນໂຮຍເກືອຂ້ອຍກໍລືມໃຫ້ພວກເຈົ້າເບິ່ງ ອັນລືມຖ່າຍວ່າຊັ້ນຊະ ອັນກໍເລີຍບໍ່ເຫັນ. ບັດເຫັນແລ້ວຕອນທີ່ວ່າຄັນສົ້ມລຽບຮ້ອຍລະ ຂ້ອຍແຊ່ເກືອໄວ້ ຈົນວ່າໃຫ້ມັນຍຸບຢູ່ໃສ່ຄຸນີ້ແຫຼະ. ຂ້ອຍກໍໃຫ້ພໍ່ບ້ານໄປແບບທີ່ວ່າໄປຄັ້ນໃຫ້ມັນລົງໃຫ້ຂ້ອຍ ໃຫ້ມັນອັນອ່ອນ ໃຫ້ມັນຍວບຫັ້ນນະ ແລ້ວຂ້ອຍກໍມາຄັ້ນເອົາຕໍ່ ມາຊີມເອົາລົດຊາດເປັນຈັ່ງໃດ ແລ້ວກໍພໍດີ ແລ້ວກໍເອົາເຂົ້າຂວດມ້ຽນ. ອັນມາລ້າງຜັກລ້າງໝີ່ຢູ່ຫຼັງບ້ານແບບນີ້ ມັນຄືວ່າຄັກ ແລ້ວນ້ຳຫົດອັນຕົ້ນໄມ້ຕົ້ນຕອກໄປນຳເລີຍ. ອາກາດມື້ເຊົ້ານີ້ກໍດີດີພວກເຈົ້າ. ອັນນັ້ນ ຕົ້ມນ້ຳເຝີມ້ຽນແລ້ວ ແລ້ວກໍຂ້າງມ້ຽນ ເຮັດໄຟອ່ອນໆມ້ຽນ ແລ້ວກໍໄປເກັບຜັກກາດ ເກັບຜັກກາດ ເກັບຫອມປ້ອມ ເກັບຜັກສະຫຼັດມາ ອັນກິນກັບອັນເຝີ. ອັນຕົ້ນໝາກລະມຸດນະ ຢູ່ຫັ້ນນະ ບໍ່ເປັນຈັກເທື່ອນະພວກເຈົ້າ. ຂ້ອຍຊິໄດ້ ໄປອັນນັ້ນ ຈາດ ແບບທີ່ວ່າໄປບອກເພິ່ນອັນນັ້ນ ບໍ່ເປັນ ບັດນີ້ຂ້ອຍຊິໄດ້ຕັດຖິ້ມແລ້ວນະ. ເຂົາເຈົ້າວ່າມັນ ອັນນັ້ນ ມີເຄັດລັບຕົວະ ຕ້ອງໄດ້ໄປເວົ້າຈັ່ງຊັ້ນເດ້ ບໍ່ຊັ້ນເພິ່ນບໍ່ເປັນໜ່ວຍໃຫ້ເດ້. ຂ້ອຍກໍມານັ່ງອັນລ້າງຜັກຢູ່ນີ້ ສອງຄຸສາມຄຸ ບໍ່ແລ້ວຈັກເທື່ອແລ້ວ. ເອົາ ເບິ່ງໄປເດີພວກເຈົ້າ ຂ້ອຍລ້າງຜັກ. ຫຼັງບ້ານລົດທ່ຽວ ກໍເລີຍດັບ. ລຽບຮ້ອຍແລ້ວພວກເຈົ້າ. ອັນນີ້ລ້າງລຽບຮ້ອຍແລ້ວ ກໍຊິ ບັດນີ້ກໍຊິເອົາມາແຊ່ໃສ່ເກືອ ເອົາມາໂຮຍໃສ່ເກືອ. ບັດມັນຍົກລົງແລ້ວ ເຮົາກໍຄັ້ນງ່າຍສະບາຍ ເພາະວ່າຄັນແມ່ນເຮົາຄັ້ນຕອນມັນບໍ່ໄດ້ໃສ່ເກືອຫັ້ນ ມັນຂາດເດ້ພວກເຈົ້າ ມັນຂາດ. ກໍເລີຍຖ້າໃຫ້ມັນຍຸບລົງກ່ອນ ແລ້ວຄ່ອຍຄັ້ນ. ສາຍຢາງຂ້ອຍຄັກເດ້ພວກເຈົ້າ ມັນເປັນງູເປັນແງວ ຖ້າເຮົາມອດແລ້ວມັນກະຫົດເຂົ້າ ເກັບໄດ້ສະບາຍ ເກັບໄດ້ງ່າຍໆ. ລ້າງອີກນ້ຳໜຶ່ງກ່ອນພວກເຈົ້າ ຄ່ອຍສະອາດ. ຫຼັງຈາກລ້າງລຽບຮ້ອຍແລ້ວ ເອົາເກືອໂຮຍໃສ່ແລ້ວ ບໍ່ໄດ້ໃຫ້ພວກເຈົ້າເບິ່ງ ຂ້ອຍກໍມາເຮັດເຝີກິນບັດນີ້. ພໍດີເປັນເວລາທ່ຽງຕົງ ກິນເຂົ້າສວຍ ເພາະວ່າເກັບຜັກຕັ້ງແຕ່ເຊົ້າ. ນີ້ ນ້ຳເຝີຂ້ອຍກໍຟົດບອບໆ ນີ້ ອັນນັ້ນ ເຝີເປັດມື້ນີ້ນະ ມື້ນີ້ເຮັດເຝີເປັດ. ເຝີເປັດ ມື້ນີ້ກິນເຝີເປັດ ແຊບຢູ່ບໍ່? ຄັ້ນສົ້ມຜັກໄດ້ຊາມໜຶ່ງພວກເຈົ້າ ເກັບຜັກມື້ເຊົ້ານີ້ ຊິມານວດນີ້ ໂອ້ຍ ຂຽວບັກງາມໆ ພວກເຈົ້າ. ກໍເປັນອັນວ່າຈົບຄລິບນີ້ເບິດມື້ ຕັ້ງແຕ່ເຊົ້າຮອດຄ່ຳ ພວກເຈົ້າ. ອັນນັ້ນ ໄວ້ເທື່ອໜ້າ ມານວດອີກບາດໜຶ່ງ ແລ້ວກໍມາໃສ່ ມາຊີມເບິ່ງ ເພາະວ່າເຮົາເອົາເກືອ ໃຫ້ເດີ ພວກເຈົ້າເດີ ໄປໂລຍໃຫ້ເພິ່ນຍຸບ ເຮົາມາຊີມເບິ່ງມັນພໍດີແລ້ວ ເຮົາກໍເອົາໃສ່ຂວດໃສ່ຫຍັງ. ໂອ້ຍ ຍັງລືມຢູ່ ນຶກວ່າຈົບແລ້ວ. ມື້ນີ້ໄປເອົາບັກຫຸ່ງຢູ່ໜ້າບ້ານ ໄປຫົດນ້ຳຜັກ ແລ້ວກໍເລີຍໄປເຫັນບັກຫຸ່ງມັນສຸກ ກໍເລີຍຟ້າວໄປເອົາມາ ບໍ່ຊັ້ນຄັນມັນສຸກຫຼາຍ ບັດເຮົາໄປຕ່ອຍມັນລົງຊີ້ຫັ້ນນະ ມັນຊິອ່ອນຫັ້ນນະພວກເຈົ້າ. ກໍເລີຍໃຫ້ພໍ່ບ້ານມາໄປຕ່ອຍເອົາ. ໜ່ວຍນີ້ຫັ້ນມັນຫຼົ່ນອອກມາໄວຫັ້ນ ມັນຢາກຄ້າຍໆວ່າຢາກເສຍແລ້ວເດ້ ເພາະວ່າລົມພັດມາ. ເອົາ ພວກເຈົ້າ ອັນນັ້ນ ຂອບໃຈເດີທີ່ເບິ່ງອັນ ສອງໜ່ວຍຂຶ້ນເບິ່ງເດີ ຕົ້ນເຖິງຈົບ. ເອົາໄວ້ອັນ ຈັບຂຶ້ນເບິ່ງເດີ ຄລິບໜ້າ ຄ່ອຍເຮົາມາເຈີກັນໃໝ່ ຊິມີລາຍການຫຍັງເຮັດຫຍັງ. ເອົາ ຂອບໃຈຫຼາຍ.